ທ່ານ ເຫຼັກໄຫຼ ສີວິໄລ ໂອ້ລົມພະນັກງານຫຼັກແຫຼ່ງ ພະແນກ ຍທຂ ເຊກອງ. ໃນວັນທີ 12 ກຸມພາ 2026 ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງເຊກອງ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະນຳກະຊວງ ເຊິ່ງມີຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ ແລະ ພະນັກງານວິຊາການ ໄດ້ເຄື່ອນໄຫວຊຸກຍູ້ຕິດຕາມວຽກງານໂຍທາແຂວງເຊກອງ. ໂອກາດດັ່ງກ່າວ ໄດ້ໂອ້ລົມພົບປະພະນັກງານຫຼັກແຫຼ່ງພາຍໃນພະແນກ ເພື່ອສືບຕໍ່ຜັນຂະຫຍາຍວຽກງານໂຍທາທິການ ແລະ ຂົນສົ່ງໃນໄລຍະໃໝ່ ໃຫ້ແຂງແຮງກວ່າເກົ່າ, ຕອບສະໜອງຄວາມຮຽກຮ້ອງຕົວຈິງຂອງການພັດທະນາ. ທ່ານ ແກ້ວປະເສີດ ແກ້ວມະນີວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງເຊກອງ ໄດ້ລາຍງານວ່າ ຂະແໜງໂຍທາທິການ ແລະ ຂົນສົ່ງແຂວງເຊກອງ ມີພະນັກງານທັງໝົດ 97 ຄົນ, ຍິງ 15 ຄົນ, ທົ່ວແຂວງມີເສັ້ນທາງທັງໝົດ 310 ເສັ້ນ, ມີລວງຍາວ 2016.04 ກິໂລແມັດ, ບ້ານມີເສັ້ນທາງເຂົ້າເຖິງ 201 ບ້ານ, ກວມເອົາ 99.01 ສ່ວນຮ້ອຍຂອງຈຳນວນບ້ານທັງໝົດໃນທົ່ວແຂວງ 203 ບ້ານ. ບ້ານບໍ່ມີເສັ້ນທາງເຂົ້າເຖິງຍັງສອງບ້ານ, ເຂດເມືອງກະລຶມ ມີບ້ານຊວງ, ບ້ານຕະແໜງ, ຕະຮິດ. ບ້ານມີເສັ້ນທາງເຂົ້າເຖິງທ່ຽວໄດ້ສອງລະດູ 168 ບ້ານ, ກວມ 83.58 ສ່ວນຮ້ອຍ. ບ້ານມີເສັ້ນທາງເຂົ້າເຖິງທ່ຽວໄດ້ລະດູດຽວ 33 ບ້ານ, ກວມ 16.42 ສ່ວນຮ້ອຍ. ສ່ວນວຽກງານນ້ຳປະປາ ສາມາດຕອບສະໜອງນ້ຳກິນນ້ຳໃຊ້ ກວມເອົາສີ່ຕົວເມືອງທົ່ວແຂວງ. ບ້ານທີ່ມີນ້ຳປະປາຊົມໃຊ້ 37 ບ້ານ, ເທົ່າກັບ 18.22 ສ່ວນຮ້ອຍ, ມີ 7253 ຄົວເຮືອນ. ໃນໂອກາດນີ້, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສະແດງຄວາມຊົມເຊີຍຜົນງານໃນໄລຍະຜ່ານມາ, ເນື່ອງຈາກຄວາມຫຍຸ້ງຍາກທາງດ້ານເສດຖະກິດ, ການແຜ່ລະບາດຂອງພະຍາດໂຄວິດໃນໄລຍະຜ່ານມາ ເຮັດໃຫ້ການປັບປຸງ ແລະ ກໍ່ສ້າງເສັ້ນທາງຖືກຢຸດສະຫງັກ, ບວກໃສ່ກັບການປ່ຽນແປງຂອງດິນຟ້າອາກາດ, ການຂົນສົ່ງທີ່ເພີ່ມຂຶ້ນ ເຮັດໃຫ້ເສັ້ນທາງເປ່ເພເສຍຫາຍໜັກ ແລະ ໃຫ້ທິດຊີ້ນຳວ່າ ວຽກງານວິຊາສະເພາະ, ໂດຍສະເພາະແມ່ນວຽກງານຂົວທາງ, ການຄຸ້ມຄອງປົກປັກຮັກສາເສັ້ນທາງ, ການມີສ່ວນຮ່ວມຂອງສັງຄົມ, ການຄຸ້ມຄອງນ້ຳໜັກລົດບັນທຸກ, ການນຳໃຊ້ບ້ວງເງິນກອງທຶນທາງປະຈຳປີ, ບິແບ່ງຈັດສັນແກ້ໄຂໜີ້ສິນ, ເອົາໃຈໃສ່ກໍ່ສ້າງເສັ້ນທາງທີ່ມີທຶນແລ້ວ, ຂໍໃຫ້ຄຸ້ມຄອງຊຸກຍູ້ກັນ ກໍ່ສ້າງໃຫ້ສຳເລັດຕາມແຜນການ ແລະ ທີ່ສຳຄັນແມ່ນຄຸນນະພາບວັດສະດຸກໍ່ສ້າງໃຫ້ໄດ້ມາດຕະຖານ, ຮັບປະກັນນຳໃຊ້ຍາວນານ. ສຳລັບກອງສ້ອມແປງທາງ, ໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງເຊກອງ ເຄື່ອນໄຫວສ້ອມແປງທາງທີ່ເປ່ເພໃຫ້ທັນການ ເພື່ອໃຫ້ປະຊາຊົນສາມາດໄປມາໄດ້ສະດວກໃນການໃຊ້ຊີວິດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.